ພີ່ນ້ອງ ລຸງເພິ່ນມາເອົາແລ້ວເດີ. ສະບາຍດີໝົດທຸກຜູ້ທຸກຄົນ ບັດນີ້ພ້ອມເດີນທາງ ຖ້າແຕ່ບ່າວເຕ້ມາພີ່ນ້ອງເອີຍ. ໄອ້ດ່າງ ຖ້າຜົວເຮົາກ່ອນ ຂີ່ລົດອອກມາ. ອາໂຕປີກິນເຂົ້າ ຂີ່ລົດຕູ້ເມືອນຳອ້າຍເດີພີ່ນ້ອງເດີ ອ້າຍເພິ່ນເອົາລົດຕູ້ເມືອ. ພີ່ນ້ອງເອີຍ ຝົນກະຕົກບາດນີ້. ນີ້ອ້າຍອົ້ນເດີພີ່ນ້ອງເດີ ນີ້ອ້າຍດ່າງພີ່ນ້ອງເອີຍ. ພໍ່ດຽວແຕ່ຄົນລະແມ່ພີ່ນ້ອງເອີຍ. ເພິ່ນເມືອງານແຕ່ງຫັ້ນແຫຼະ ກະເລີຍອັນເມືອນຳເພິ່ນ. ແຈ່ວອັນນີ້ແຫຼະ 30 ພັນນະ ຈະເບິ່ງດູອ້າຍດ່າງ 30 ພັນ. ແຊບໆ ເພິ່ນວ່າ 30 ພັນວ່າ ກະເລີຍຊື້ຊະ. ອັນນີ້ກະອົ້ນລະແບ່ງໃຫ້ພີ່ນ້ອງ. ມາກິນເຂົ້າກ່ອນພີ່ນ້ອງ ກ່ອນເດີນທາງ. ພໍດີຖ້າບ່າວເຕ້ເລີຍ. ຝົນກະຕົກຍັງບໍ່ເຊົາຢູ່. ມີແຕ່ບ່າວເຕ້ມາແລ້ວກະຂົນເຄື່ອງຂົນຂອງຂຶ້ນລົດພີ່ນ້ອງ ເພາະອົ້ນຕຽມແລ້ວຮຽບຮ້ອຍແລ້ວ. ເບິ່ງ ຝົນກະໄດ້ພີ່ນ້ອງເອີຍ ມັນໄປແນວນັ້ນເດ້ ມັນໄປແນວນັ້ນ. ບໍ່ແມ່ນບ່າວເຕ້ມາບໍ່? ລົດຜູ້ໃດໄດ້ຍິນສຽງລົດກະຢືດຄໍເບິ່ງ ສຽງລົດຜູ້ໃດມາກະຢືດຄໍເບິ່ງເຮົາ. ຜ້າດັງພີ່ນ້ອງເດີ ຜ້າດັງມາ ກິນເຂົ້າຂອງມັນນຳມາ. ໂອ້ ກິນເຂົ້າພີ່ນ້ອງ ອ້ອມນີ້ແຫຼະ ໄປເອົາ ຖ້າບ່າວເຕ້ມາ. ໂອ້ຍ ລູກກະໄດ້ ເອົາ ກິນເຂົ້າກ່ອນເດີນທາງ ມາ ເອົາມາກິນເຂົ້າ ອັນນີ້ລູກ ເອົາ ໄປຕອບແສງໜ່ອຍ. ໂອ້ຍ ພີ່ນ້ອງເອີຍ ຍາກຢູ່ເດ້ ຊິໄດ້ຄລິບໜຶ່ງເດ້ພີ່ນ້ອງເອີຍ ບໍ່ໄດ້ງ່າຍໆ. ເອົາເຂົ້າມາທາງລຸງລູກ. ກິນເລີຍແຈ່ວ ແຊບເດ້ ແຊບ. ຖ່າຍຄລິບເດ້ ຖ່າຍຄລິບເດ້. ເຂົ້າໄປຕິດຕາມແດ່ ບໍ່ເບິ່ງ. ບອກອ້າຍເຂົ້າໄປຕິດຕາມພີ່ນ້ອງເອີຍ. ແຕ່ກ່ອນຍັງຕິດຕາມນະ ບໍ່ເບິ່ງກໍຢ່າເລີຍ ຕິດຕາມແນວນີ້ລະ. ມີຫົວໂສກເຊໂນ ຊື້ມາແຕ່ເຊໂນ ທີ່ແມ່ເຊໂນ. ເບິ່ງນີ້ ສົ້ມເຊໂນມັນຊິໃຫຍ່. ໂອ້ ໃຫຍ່ຢູ່ເດ້ ບໍ່ໄດ້ມີໃບຕອງຫຼາຍ. ເອົາ ໄປແລ້ວ ກິນແລ້ວ ແລ້ວໄປ ຄືບໍ່ລົງມາ. ແລ້ວ ແລ້ວ. ມື້ໃດກັບ? ວັນທີ 2 ແລ້ວເນາະ ເພາະວ່າວັນທີ 1 ມື້ດອງ. ຊິກັບເລີຍ ວັນທີ 2 ນີ້ແຫຼະ ຫຼືວ່າວັນທີ 3. ໂອ້ຍ ທີ 3 ຍັງບໍ່ຮອດດອກ ເພາະວ່າຊິກັບມາ. ມາລູກ ມາເບິ່ງ. ອັນນັ້ນມັນກັດຄໍ. ໝົດແລ້ວ. ອອມມັນຕູນບໍ ອອມຕູນຕົວະ ອອມອົ້ນບໍ ອົ້ນລາວແບ່ງໃຫ້ເອື້ອຍ. ໄດ້ມາແລ້ວ. ໂອ້ ເພິ່ນຄືເບິ່ງສອງໜ້າດອກ. ແມ່ນບໍ່? ໂອ້ຍ. ມັນຫຍັງໄດ້ ບໍ່ໄດ້ລູກ ບໍ່ໄດ້. ເອົາມາຢູ່ນຳເລີຍ. ໄປບອກໄປຢູ່ນຳລຸງ ມີນ້ຳເອົາໂຕະໄປ ເອົາບັກມັນດື້ ມັນດື້ ມັນແຕ່ແອບ. ນັ້ນລະຕຸກນ້ຳນີ້ ອັນຫາມາ ເອົາຈອກມາ. ເອົາຈອກມາເລີຍ ມາປະໄວ້ນີ້. ເມຍເຈົ້າເອົາຈານ ເອົາຈານເອົາມາໃຫ້. ປ້າ ອັນເວົ້າຄືມານເນາະ ເອົາ ຄັນເຮົານັດອ້າຍແຕ່ຕອນບ່າຍນັ້ນນີ້ຮອດ 2 ລະ ທາງກໍຊິໄດ້ລົດໄດ້ຢູ່. ຂ້ອຍໄປກັບອັນເຂົາແມ່ໄປ ທາງມັນກໍ ຄຸ້ມຫຼາຍບໍ່? ຂ້ອຍໄປ ມັນກໍເປັນທາງຍ່າງແຫຼະ ແຕ່ວ່າມັນກໍເປັນຄື້ນເປັນ ເຂົາຊິແປງໃໝ່ ທາງເຂົ້າມາຫາໄຊ ທາງຄອນກຣີດແລ້ວ. ແຕ່ລັກລົດມາ ອັນນັ້ນມາຫາໄຊນະ. ທາງຄອນກຣີດໄດ໋. ເອົາລະວະນີ້ ເອົາໄວ້ໆ ກິນເຂົ້າໄວໆ ໄວອັນນີ້. ເອົານີ້ ເຂົາລຸງກັບມາ ເຂົາເມືອ ໃຜ? ລາວເມືອນີ້ ໄອ້ລຸງ. ໂດຍ ລາວພາລູກໃພ້ລາວມາຄອດລູກ. ລາວບໍ່ໄດ້ເມືອແລ້ວ. ໂອ້ ບໍ່ໄດ້. ເອົາໂຕະ ເອົາ ກິນເຂົ້າ. ອ້ອມຫຍັງ? ອ້ອມອັນໂຕຕູນບໍ່ ໂຕອັນອົ້ນ ໂຕອົ້ນ ຕູນ. ໂອ້ຍ ຈ້ອຍເອົາຕູນໃນລົດມາລົງປະໄວ້ນີ້ ເຂົ້າເຮືອນບໍ່ໄດ້. ມັນຊິຍໍ ເອົາຕູນມາ. ຍໍ ເອົາ ຍັງຊິເຮັດຮົ້ວຢູ່. ຍັງຊິເຮັດຮົ້ວຢູ່. ຜູ້ທີ່ອັນຊິມາເຮັດໃຫ້ຍັງບໍ່ວ່າງ ເຂົາຍັງເຮັດ ເຂົາຍັງຄາເຮັດວຽກຢູ່. ກໍເປັນຮູ້ຈັກກັນແຫຼະ ໝູ່ ໝູ່ລຸ້ນອ້າຍ. ເພິ່ນໃສ່ເຂົ້າເບືອຫຼາຍກ່ອນ. ອັນນີ້ລູກໂຕະ. ເອົານີ້ ເອົານີ້ ເອົານີ້. ໝົດສຸຂູສຸຄົນເດີ. ບາດນີ້ເດີນທາງແລ້ວພີ່ນ້ອງເອີຍ. ສະບາຍດີອີກຄັ້ງ. ສະບາຍດີພີ່ນ້ອງ ສະບາຍດີ. ເອົາ ອອໂຕ້ກໍຕື່ນແລ້ວ ບໍ່ເຕ້ກໍເມືອເດີພີ່ນ້ອງເດີ. ນ້ອງບອນ ໄປ ບາດນີ້ກິນເຂົ້າກິນນ້ຳ ແລ້ວກໍເດີນທາງຕໍ່ເດີພີ່ນ້ອງເອີຍ ບາດນີ້ໄດ໋. ລືມເອົາລູກພັບເນາະ ລູກບິດບໍ? ຮະ? ອັນໃດ? ລືມເອົາລູກພິດ ລູກ ກັບຕົວໝາກ ພິດບໍ? ໝາກອັນໂຕ ໝາກພິດບໍ ຫຼືໝາກຫຍັງ? ເຫຼືອງໆ ຮະ. ເອີ ເອົາແລ້ວເດ້. ບໍ? ຂ້ອຍລືມແລ້ວ ຂ້ອຍວ່າຂ້ອຍຊິເອົາ ຂ້ອຍລືມ. ເອົາ ພີ່ນ້ອງ ຄລິບນີ້ກໍລາໄປແລ້ວພີ່ນ້ອງເດີ ພໍ້ກັນຄລິບໜ້າ.